ພໍ່ເພິ່ນ. ສະບາຍດີພໍ່ເນາະ. ເປັນນີ້ໃດ ເປັນນີ້ໃດເນາະ ມື້ນີ້ກະຕຽມລໍຮັບໄມ້ອີກເດີ ຈັກໜ້ອຍເພິ່ນມາຮອດເນາະ. ດີໃຈເນາະ ດີໃຈ. ຊ່າງເພິ່ນມາໄດ້ ຊ່າງເພິ່ນປະຈຳຢູ່ນີ້ແລ້ວບໍ່? ເພິ່ນເມືອແຫຼະ ຄ່ຳມາແຫຼະເມືອ ຕື່ນມາແຫຼະມາ ເຂົ້ານ້ຳເພິ່ນເອົາມາເອງເດີ. ມີແຕ່ຊຸມເຈົ້າຫາແນວຢູ່ແນວກິນໃຫ້ເພິ່ນນະພໍ. ຄັນໄດ້ແບບວ່າໄດ້ໝາກເຜັດກໍຕຳໝາກເຜັດ ໄດ້ໜໍ່ໄມ້ເອົາໜໍ່ໄມ້. ໄດ້ປູໄດ້ປາໄດ້ກົບໄດ້ຂຽດກໍເອົາໃຫ້ເພິ່ນບໍ່ຍາກ. ແຕ່ວ່າເຂົ້ານະເພິ່ນຖືມາຢູ່ແລ້ວ. ສາວນ້ອຍເພິ່ນນີ້ພີ່ນ້ອງເອີຍ. ສະບາຍດີເນາະ. ເຮັດອີສັງ? ເຮັດຫຍັງຢູ່? ນີ້ບໍ່? ລ້າງຫ້ອງນ້ຳແຫຼະ. ລ້າງຫ້ອງນ້ຳ. ໂດຍ. ເອົາຫຍັງລ້າງຫ້ອງນ້ຳ? ນີ້ແຫຼະ. ເອົາໂຕນີ້ ເອົາໂຕນີ້ເນາະ. ມື້ອື່ນເດີ ມື້ອື່ນຊິພາມ້າງເຮືອນເນາະ. ມື້ແລງນີ້ນອນກອດເພິ່ນໃຫ້ຄັກໆ. ມື້ແລງນີ້ເຈົ້ານອນກອດເພິ່ນຄັກໆເນາະ ແລ້ວກໍນຸບເພິ່ນ ກາບເພິ່ນນຳເດີ ທີ່ໃຫ້ເຈົ້າຊົນເຈົ້າເຊົາມາຈົນໃຫຍ່ເນາະ. ຕັ້ງແຕ່ນ້ອຍໆ ຜູ້ເຈົ້າຢູ່ຫຼັງນີ້ເນາະ. ແຈ້ງຍອດສົມທົບອີກກ່ອນເນາະ. ມີມາເພີ່ມອີກເດ້. ຢາກເຫັນຢູ່ ອັນນີ້ຢາກຫົວ. ຂອບໃຈເດີ ຂອບໃຈເດີ ທີ່ໄປສົມທົບເງິນໃຫ້ລູກ. ແລ້ວກໍຂໍໃຫ້ແມ່ຢູ່ດີມີແຮງ. ລວຍເນາະ. ເດີ ເອົາໄປຍັງ. ຂ້ອຍຊິດີໃຈຈົນເວົ້າບໍ່ອອກຊັ້ນນະ. ໂອເຄ ພີ່ນ້ອງ ຂອບໃຈຫຼາຍໆເດີ. ໂດຍ ໂດຍເນາະ. ບໍ່ໄດ້ແນ່ນອນພີ່ນ້ອງເອີຍ. ສຳລັບແກ່ໄມ້ແກ່ຕອກຂຶ້ນໄປນີ້ແມ່ນແລ້ວແຫຼະເນາະ. ແກ່ດິນແກ່ດອນ ໂອ້ ຍາກບາດນີ້ພີ່ນ້ອງເອີຍ ເພາະວ່າມັນເປັນໂສກເປັນເຫວຫຼາຍເລີຍເນາະ. ອັນນີ້ກໍມີແຕ່ທາງ ພໍໄດ້ລົດຈັກຂຶ້ນໄປຂ້າງດຽວນີ້ພີ່ນ້ອງເອີຍ. ມີແຕ່ຖ້າໃຫ້ມັນເບິດນ້ຳເບິດໃນ ເບິດຟ້າເບິດຝົນແລ້ວຈັ່ງປັບແປງໃໝ່ເນາະ. ອົດເອົາຫັ້ນແຫຼະ ຄືເວົ້າຫັ້ນແຫຼະພີ່ນ້ອງເອີຍ. ນ້ອງປັອບປີ້ກໍແບກຫາມ ນ້ອງລັງກໍແບກຫາມຄືກັນພີ່ນ້ອງເອີຍ. ອັນນີ້ຍັງວ່າລາວດີຢູ່ ວ່າມີອ້າຍທັງສອງເນາະ ແລ້ວກໍມີຜູ້ແບກຜູ້ຫາມວ່າຊັ້ນຊະພີ່ນ້ອງເອີຍເນາະ. ກ່ອນອື່ນເດີພີ່ນ້ອງເນາະ ທາງບ່າວຈັນ ຄລິບນີ້ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ. ເຈີກັນບັນຍາກາດຕອນທ່ຽງໆ ມື້ນີ້ພີ່ນ້ອງເອີຍ. ມື້ນີ້ກະນີ້ແຫຼະເນາະ ມາລ່ຳລໍໄມ້ພີ່ນ້ອງເອີຍ. ໄມ້ສອງຄິວທີ່ຍັງຄ້າງຄາຢູ່ເນາະ. ເພິ່ນກະຢາກໄດ້ເງິນຄືກັນແຫຼະ ເພິ່ນກະຢາກມາສົ່ງຢູ່ພີ່ນ້ອງ ແຕ່ວ່າມັນເນື່ອງໃນກາລະເວລາເນາະ ສະພາບອາກາດພີ່ນ້ອງເອີຍ ບໍ່ອຳນວຍ ເພິ່ນກະຊັກຊ້າແດ່ໜ້ອຍໜຶ່ງວ່າຊັ້ນຊະພີ່ນ້ອງເອີຍ. ມື້ນີ້ເນາະ ບ່າວຈັນກະຊິມາໂອ້ມາລົມເລື່ອງບ້ານນີ້ພີ່ນ້ອງເອີຍເນາະ. ກະຄາດວ່າມື້ອື່ນນີ້ບ່າວຈັນຊິນັດໄວ້ໃຫ້ນ້ອງທິງນ້ອງທັນ ເພິ່ນຫາໝູ່ຫາກອງເນາະ ຊິທຳການຮື້ບ້ານເພິ່ນມື້ອື່ນແລ້ວກັນພີ່ນ້ອງເອີຍເນາະ. ມື້ວານນີ້ວັນສິນ ມື້ນີ້ວັນອອກໃໝ່ໜຶ່ງຄ່ຳບໍ່ມື້ນີ້ພີ່ນ້ອງ ຫຼືວ່າຈັ່ງໃດເນາະ ສິນເຈັດສິນແປດ ບ່າວຈັນບໍ່ຄ່ອຍຮູ້ປານໃດຕົວນັ້ນເນາະ. ມື້ອື່ນຊິມື້ສັນວັນດີຢູ່ບໍ່ນະ ຊິມາໂອ້ລົມທາງພໍ່ເພິ່ນກ່ອນເນາະ ວ່າມັນ ເພິ່ນຖືຮີດຖືຄອງຫັ້ນນະເນາະ ວ່າຮື້ວ່າຖອນມື້ອື່ນນີ້ຊິຮື້ໄດ້ບໍ່ນະພີ່ນ້ອງເອີຍ. ດຽວຊິລົມນຳເພິ່ນມື້ນີ້ເນາະພີ່ນ້ອງເນາະ. ນີ້ນ້ອງເພິ່ນກໍເຮັດ ຍາກອີ່ຫຼີທາງເນາະ. ມື້ກ່ອນນີ້ຍັງບໍ່ໄດ້ປານນີ້ພີ່ນ້ອງເອີຍ ຕອນນີ້ ໂອ້ຍເນາະ ຝົນມັນຜະລຶກອີ່ຫຼີເດ້ເນາະ ອີ່ຫຍັງກໍເອົາບໍ່ຢູ່ພີ່ນ້ອງເອີຍເນາະ. ກະຊິທຳການຮື້ ແລ້ວກະຊິແປງພວກຕົ້ນໝາກມ່ວງບາງຢ່າງໄດ້ໃຫ້ເອົາອອກຫັ້ນແຫຼະພີ່ນ້ອງເອີຍເນາະ. ມີ FC ຄອມເມັນມາຫຼາຍໆ ກ່ຽວກັບອັນວ່າເສົາໄຟເນາະ. ແຕ່ກະຈຳເປັນແຫຼະພີ່ນ້ອງເອີຍເນາະ ເຮົາກະຕ້ອງໄດ້ປຸກຫັ້ນແຫຼະ ບໍ່ເຮັດຢູ່ນີ້ຊິເຮັດຢູ່ໃສຫັ້ນນະພີ່ນ້ອງເອີຍ. ເພາະວ່າລາວມີແຕ່ເທົ່ານີ້ດິນລາວນະ ຊິຫຍັບເຂົ້າໄປທາງກົກມ່ວງພຸ້ນກະເປັນດິນຂອງທາງອ້າຍຫົວງອກເພິ່ນເນາະ ບໍ່ໄດ້ພີ່ນ້ອງເອີຍ. ເພາະວ່າລາວນັ້ນມີແຕ່ເທົ່ານີ້ນະ ເພິ່ນແບ່ງເພິ່ນປັນໃຫ້ ແລ້ວກະຢາກບອກວ່າມັນກະຫຼາຍຄົນນະເນາະ. ນີ້ເຫັນບໍ່ ເຮືອນນ້ອງຫົວຢອງກໍຢູ່ນອກຄືກັນ ແລ້ວກໍສຸດເຕັງເລີຍແຖວບ້ານດົງ ແຖວຕະຫຼາດບ້ານດົງນີ້ ພີ່ນ້ອງເອີຍເນາະ ຢູ່ອັນດາພື້ນເສົາໄຟທັງນັ້ນເລີຍ ນີ້ແຖວບ້ານເຂົາ ນ້ອງໄຊນ້ອງຫຍັງນີ້ ຕຳໝົດເລີຍເນາະ. ເຮືອນຊານຂອງນ້ອງໄຊນ້ອງຫຍັງນີ້ຖືກໝົດເລີຍແຫຼະ ຄຳວ່າ ເຂົາເວົ້າເລື່ອງອັນວ່າເສົາໄຟຫັ້ນນະເນາະ ກະເຮັດຕາມສະພາບຫັ້ນແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ບ້ານເມືອງເຮົາກໍຄືຊິຍັງດົນຢູ່ດອກເນາະ ເວົ້າພື້ນແບບວ່າເພິ່ນຊິປົວແປງຖະໜົນຫົນທາງຫັ້ນນະເນາະ. ອັນນີ້ມັນກະໄກຢູ່ ເຮືອນລາວກະໄກຢູ່ ພີ່ນ້ອງເອີຍເນາະ ມັນກະຊິໄດ້ຢູ່ດອກ ກະເປັນພື້ນທີ່ຂອງລັດນັ້ນແຫຼະ ວ່າຊັ້ນຊະເນາະ. ແຕ່ກະຕາມສະພາບເນາະ ພີ່ນ້ອງເນາະ ເອົາຕາມນັ້ນແຫຼະ ກະຊິເຮັດໝ່ອງເກົ່ານີ້ແຫຼະ ວ່າຊັ້ນຊະ ໃຫ້ເພິ່ນ. ຖ້າເຮົາຊິໄປຊື້ດິນຊື້ດອນໝ່ອງໃໝ່ກະ ເທົ່າເວົ້າເຖິງເລື່ອງເງິນອີກເນາະ ເວົ້າເຖິງເລື່ອງຊື້ເລື່ອງອັນນັ້ນອີກ ວ່າຊັ້ນຊະ ຊຶ່ງມັນກະເປັນບານປາຍໄປຫຼາຍ ພີ່ນ້ອງເອີຍເນາະ. ກະຈັ່ງໃດກະຊິຂະຫຍັບເຂົ້າໄປໃຫ້ມັນໄດ້ຫຼາຍທີ່ສຸດເນາະ ໃຫ້ມັນຫ່າງອອກຈາກເສົາໄຟແດ່ໜ້ອຍໜຶ່ງ ເພາະວ່າຖ້າຫຍັບໄປຄຸງອັນວ່າເສົາຕົ້ນອັນວ່າໝາກມ່ວງ ມັນກະຊິໄກເຕີບຢູ່ບາດນີ້ ພີ່ນ້ອງເອີຍ ຊິໄດ້ຢູ່ດອກເນາະ. ກະລໍໄມ້ກ່ອນມື້ນີ້ ພີ່ນ້ອງເອີຍ ລໍໄມ້ ແລ້ວກະມື້ອື່ນນັດກັນເນາະ ແລ້ວກະທາງບ່າວຈັນຊິຊ່ວງຄ່ຳ ຊ່ວງແລງໆ ທີ່ໃຫ້ຊ່າງເພິ່ນແລ່ນມາເບິ່ງເນາະ ຊ່າງ ພໍ່ຊ່າງທີມງານຂອງຕະໂລະນີ້ແຫຼະເນາະ ຊິໃຫ້ເພິ່ນມາເບິ່ງສະຖານທີ່ ແລ້ວກະເອົາລົມເບິ່ງເລື່ອງງົບເລື່ອງຄ່າແຮງຫັ້ນແຫຼະ ກະຄືຊິເອົາສ່ຳເກົ່າຫັ້ນແຫຼະ ເພິ່ນກະໄດ້ເນາະ ພີ່ນ້ອງເນາະ. ຈັ່ງໃດກະຕິດຕາມເບິ່ງໄດ້ກັນ ພີ່ນ້ອງເອີຍເນາະ. ດຽວມື້ນີ້ມາໂອ້ລົມເບິ່ງກັບພໍ່ເພິ່ນກ່ອນ ເລື່ອງນັດເລື່ອງມ້າງເຮືອນ ພີ່ນ້ອງເອີຍເນາະ ຊິເປັນຈັ່ງໃດ ໄປຂຶ້ນເບິ່ງຂຶ້ນຊົມນຳກັນ ໄປ ພີ່ນ້ອງເອີຍ. ເນາະ ໂອເຄ ພີ່ນ້ອງເອີຍ ກະມື້ນີ້ທາງບ່າວຈັນກະມີແມ່ ພີ່ນ້ອງເອີຍເນາະ ຜູ້ທີ່ຊື້ເຂົ້າຂອງໃຫ້ທາງອັນຕະໂລະເພິ່ນນີ້ແຫຼະ ອັນເຮັດເຮືອນໃຫ້ຕະໂລະນີ້ແຫຼະ ພີ່ນ້ອງເອີຍເນາະ. ສະບາຍດີທາງບ່າວເຜິ້ງເຄີຍລະ ພີ່ນ້ອງເອີຍ. ໂອ້ ມື້ຄືນນີ້ຟ້າແຕກເນາະ ຜະລຶກອີ່ຫຼີ ຫຼັບສະບາຍເລີຍ. ດັງອີ່ຫຼີ ພີ່ນ້ອງ ກໍຕຸ້ມໂລດ. ສຽງບ່າວຕູນເພິ່ນຫັ້ນແຫຼະ. ຈະເລີດໄປບ່າວຕູນ ກອດແອວອາຈານລາວ ບ່າວຕູນເພິ່ນ ພີ່ນ້ອງເອີຍເນາະ. ກະເອົາ ໂອ້ ມັນຕົກແບບວ່າຝົນບໍ່ຊົງຊິມີຟ້າມີເດືອມຫັ້ນນະ ປັ້ງມາບາດດຽວນະ ພີ່ນ້ອງເອີຍ ມາບໂລດ ປ້າ ໄຟຈົນດັບເລີຍມື້ຄືນນີ້. ໂອ້ ໂຫດຮ້າຍອີ່ຫຼີ. ໂອ້ ເນາະ ແບ້ ພີ່ນ້ອງເອີຍເນາະ ຈັ່ງພໍທາງນີ້ເພິ່ນຈັ່ງວ່າຢາກລ້ຽງແບ້ ເປັນລາຄາອີ່ຫຼີເນາະ ໂຕໜຶ່ງໂຕໃຫຍ່ສຸດນີ້ 4 ລ້ານ. ສ່ຳງົວບ້ານເຮົາພຸ້ນເດ້ ກວ່າ ກວ່າ ແພງກວ່າງົວບໍ່? ແມ່ນ ງົວໂຕບັກໃຫຍ່ໜຶ່ງ ໂອ້ ທີ່ເຂົາອັນປ້າເຕີເພິ່ນຂາຍມື້ກ່ອນນະ ພີ່ນ້ອງເອີຍ 3 ລ້ານໜຶ່ງ. 3 ລ້ານ. ແມ່ນ ແບ້ມັນຊື້ມາໂຕລະ 4 ລ້ານ. ແມ່ນ ອັນນີ້ໂຕນ້ອຍໆໜຶ່ງ 4 ລ້ານ. ປ້າໂທ້ ຢາກມີເງິນ ຢາກມີນັ້ນຢູ່ ບ່າວຈັນຊິຊື້ໃຫ້ນ້ອງລັງເພິ່ນລ້ຽງເນາະ. ລ້ຽງໄວ້ພໍໄດ້ປັນລູກກັນນະເນາະ ພໍໄດ້ເງິນຍ້ອນເດ້ ພີ່ນ້ອງເອີຍ. ເຫັນບໍ່ ລ້ຽງແຜ່ໄວ້ເດ້ແບ້. ໂດຍ ທາງນີ້ນີ້ເພິ່ນລົງໄປຊື້ແບ້ທາງບ້ານເຮົາໄດ໋. ແບ້ທາງບ້ານເຮົາຊິຖືກກວ່າທາງນີ້. ແມ່ນ ທາງນີ້ແບ້ຫຼາຍກໍຈິງ ພີ່ນ້ອງເນາະ ແຕ່ວ່າເພິ່ນບໍ່ຂາຍ ເປັນລາຄາເດ້. ໂດຍ ເປັນລາຄາຢູ່ທາງນີ້ ໜຶ່ງມານະ ເພິ່ນເປັນຮີດເປັນຫຍັງນະ ເພິ່ນເອົາແບ້ເປັນຫຼັກ ເປັນໝູເນາະ ແບ້ກັບໝູ ພີ່ນ້ອງເອີຍເນາະ. ໂອ້ຍເນາະ ເອົາ ເຄີຍລະເນາະ ພໍດີມື້ນີ້ມີທາງແມ່ໃຈບຸນເພິ່ນຝາກນ້ຳໃຈເລັກໆນ້ອຍໆມາໃຫ້ ພີ່ນ້ອງເອີຍເນາະ 500 ບາດເນາະ ໄວ້ຄ່າຊື້ເຂົ້າຕົ້ມເຂົ້າໜົມ ຊື້ນ້ຳຊື້ໃນກິນວ່າຊັ້ນເນາະ. ພີ່ນ້ອງເອີຍເນາະ ນັບເບິ່ງຢູ່ ໄດ້ໃຫ້ຄ່ານ້ຳມັນລຸງເພິ່ນເລີຍ. ໂອ້ຍ ບໍ່ເປັນຫຍັງດອກ ພີ່ນ້ອງເອີຍ ຄ່ານ້ຳມັນນະເນາະ. ແຕ່ລະເທື່ອກໍບໍ່ເອົາໄວ້ຊື້ເຂົ້າໄດ໋ ພີ່ນ້ອງ ມີແຕ່ເພິ່ນຊື້ ພີ່ນ້ອງເນາະ ຊື້ຕະຫຼອດ ບໍ່ໄດ້ຄ່ອຍກິນ ຂ້ອຍເອົາໄວ້ແຕ່ 50 ກໍພໍ ພໍໄດ້ເຕັມເນັດເພື່ອເມືອເນາະ. ຖ້າວ່າເຮົາໄປຊື້ເຂົ້ານີ້ຊິໄດ້ຢູ່ສອງສາມມື້ ຖ້າວ່າເອົາໃຫ້ລຸງເບິດນີ້ ຊິໄດ້ເປັນອາທິດເນາະ. ເອີຍ ຂອບຄຸນແມ່ຫຼາຍໆ ແມ່ເພິ່ນກໍບໍ່ປະສົງອອກນາມເນາະ ເພິ່ນວ່າແບ່ງໃຫ້ບ່າວເຄີຍຫຼ້ານີ້ເດີ 500 ເພິ່ນວ່າ ພີ່ນ້ອງເອີຍເນາະ 300,000 ກັບ 50 ເນາະ. ຄວາມຈິງມັນກໍ 300,000 ນ້ອຍໆໜຶ່ງ ເອົາ 350,000 ເລີຍ ພີ່ນ້ອງເອີຍ ໄວ້ຊື້ເຂົ້າຊື້ນ້ຳກິນນຳກັນນັ້ນແຫຼະເນາະ. ບໍ່ມີຫຍັງກໍບຸນແທນຄຸນທາງແມ່ເພິ່ນເນາະ ກະມີແຕ່ຄຳເວົ້າຄຳຈາ ແລະກະຄຳອວຍພອນອວຍໄຊນີ້ແຫຼະເນາະ. ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ໂດຍ ບໍ່ໃຫ້ຄານມານ ບໍ່ໃຫ້ບຽດເດີແມ່ເດີເນາະ. ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພ. ໂດຍ ທີ່ສຳຄັນກໍສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປຫັ້ນແຫຼະເນາະ. ໂດຍ ເປັນໂພເປັນໄຊໃຫ້ຄົນທຸກຄົນຍາກເນາະ ຕະຫຼອດໄປນານໆເນາະ. ໂດຍ ສາທຸ ພີ່ນ້ອງເອີຍເນາະ. ຢາກມອບ ຢາກໃຫ້ຫຼາຍຢູ່ ຢາກໃຫ້ອັນບ່າວເຜິ້ງຫຼາຍຢູ່ ພະອາຈານກໍໄດ້ ພີ່ນ້ອງເອີຍເນາະ. ບໍ່ມີຄືກັນ ບ່າວເຜິ້ງເອີຍ. ບໍ່ໄວ້ບໍ່? ເອົາໄວ້ ເອົາໄວ້ໂລດ ໄວ້ໂລດເນາະ. ໄປຊື້ເຂົ້າອີກໄດ້ຢູ່ສອງມື້. ແມ່ເພິ່ນເອົາໃຫ້ບ່າວຈັນຢູ່ ແມ່ເພິ່ນກໍຄົນລະ 500 ໂດຍ ແບ່ງກັນເພິ່ນເນາະ. ຍັງຊິມີຢູ່ຊັ້ນນະ ກໍໄດ້ພີ່ນ້ອງເນາະ. ເນາະ ກະທາງເພິ່ນກະມີແບ່ງໄວ້ທາງລຸງຢູ່ ເຫັນວ່າເພິ່ນມີເງິນຊ່ອຍຄ່ານ້ຳມັນເພິ່ນພີ່ນ້ອງເນາະ ມາແຕ່ລະຮອບແຕ່ລະຮອບກໍໄດ້ເນາະ ກໍເລີຍ ລົດລຳບາກກໍດີ ລົດລາງກໍໄດ້ເນາະ ກໍເລີຍໃຫ້ທາງບ່າວເຜິ້ງທີ່ແບ່ງຊ່ອຍທາງລຸງຈັນນຳພີ່ນ້ອງເນາະ. ມີຢູ່ ທາງບ່າວເຜິ້ງກໍໄດ້ເນາະ ຂອບຄຸນຂອບຄຸນຫຼາຍໆ ໂດຍ ແມ່ເພິ່ນນຳພີ່ນ້ອງເນາະ. ສູ້ແຫຼະເນາະ ໂດຍ ທາງບ່າວຈັນກໍບໍ່ມີຫຍັງເອົາໃຫ້ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກໍວ່າຢາກອັນຊື້ ບ່າວຈັນເອີຍວ່າຊັ້ນເນາະ ໂທລະສັບກໍຄືບໍ່ຊື້ໃຫ້ອັນບ່າວເຄີຍຫຼ້າແດ່ວ່າຊັ້ນເນາະ. ຢາກຊື້ຢາກໃຫ້ຢູ່ພີ່ນ້ອງ ບ່າວຈັນກໍໄດ້ ແຕ່ວ່າມັນສະໄຕຄືກັນ ຕົວເອງກໍໄດ້ນະ. ນ້ຳມັນກໍ 35 ເນາະ. ມາແຕ່ລະຮອບກໍລ້ານປາຍ ລ້ານປາຍ ໄປກັບກໍລວມແລ້ວພໍດີ 2 ລ້ານ. ໄປກັບກໍເຕີມອີກຫ້າຫົກແສນ ແມ່ນ ພໍດີເປັນລ້ານເກົ້າ ບາງທີໄປຕ່ຳໆ ພີ່ນ້ອງເນາະ. ທາງບ່າວເຜິ້ງກໍຢາກຊ່ອຍລຸງເພິ່ນຢູ່ພີ່ນ້ອງ ກໍບໍ່ມີຄືກັນເນາະ. ດຽວທາງພາວະນາໃຫ້ທາງບ່າວລີເພິ່ນເດີ ຂຶ້ນມາທາງນີ້ ພໍໄດ້ເຂົ້າກ້ອງເຂົ້າຫຍັງນຳເພິ່ນຈັກເທື່ອ ໂຊກໝານຄືລາວ ພໍມີວາສະໜາຄືເພິ່ນ. ແມ່ນເດ້ ບ່າວລີເພິ່ນເຂົ້າຫາໃຜນີ້ ໂອ້ຍ ມີໂຊກຕະຫຼອດເດ້. ໂດຍ ແຕ່ວ່າບ່າວຈັນເຂົ້າຫານີ້ມີແຕ່ເຮັດວຽກໃຫ້ວຽກຫາມວຽກຫາມງານໄດ້ຂ້ອຍພີ່ນ້ອງ ບໍ່ມີຄືໝູ່ເພິ່ນ. ນີ້ເດ້ ເນາະ ມີວຽກຫຍັງເຮັດຢູ່ບໍ່? ໂອ້ຍ ນີ້ຫາໄມ້ຊ່ອຍຈັກໜ້ອຍນີ້ ໄມ້ຊິມາ. ດຽວໃຫ້ມ້າງເຮືອນຊ່ອຍນ້ອງເພິ່ນ ພີ່ນ້ອງເອີຍ ຊ່ອຍນ້ອງລັງເດີ. ໂດຍ ມື້ອື່ນ ດຽວມື້ນີ້ໄປແຈ້ງອັນນ່າທາງພໍ່ນ້ອງເພິ່ນກ່ອນ ໂດຍ ວ່າຊິອັນມ້າງໄດ້ບໍ່ມື້ອື່ນນະ ເປັນມື້ດີ ມັນບໍ່ເຂັດບໍ່ຂວາງບໍ່ນະ. ດຽວໃຫ້ເພິ່ນຫາໝູ່ຫາຄູ່ມາຊ່ອຍເພິ່ນນຳຫັ້ນແຫຼະເນາະ. ດຽວຕິດຕາມເບິ່ງແລ້ວກັນພີ່ນ້ອງເອີຍ ເພາະວ່າກະປະໄປດົນກະຢ້ານມັນຫັກນະເຮືອນນະເນາະ ເພາະວ່າງົບທາງບ່າວຈັນມາເພີ່ມອີກຢູ່ພີ່ນ້ອງເອີຍເນາະ. ມື້ນີ້ກະແມ່ເພິ່ນເພີ່ມມາອີກ 11 ລ້ານເນາະ ແມ່ຜູ້ທີ່ເອົາເງິນໃຫ້ເຈົ້ານີ້ແຫຼະ ເພິ່ນຢາກເປັນເຈົ້າພາບອັນນ່າສັງກະສີ ພີ່ນ້ອງເອີຍ ງົບຊື້ສັງກະສີ ເພິ່ນວ່າຢາກຊ່ອຍງົບສັງກະສີເປັນແຜ່ນລູຊິງຢ່າງໜາເລີຍເນາະ ເອົາໂຕແບບວ່າຂຶ້ນໄປງອຍແບບວ່າບໍ່ບຸບບໍ່ບ້ຽວເລີຍເພິ່ນວ່າເນາະ. ໂດຍ ບ່າວຈັນກໍເລີຍໄລ່ເບິ່ງແລ້ວ 11 ລ້ານ ພີ່ນ້ອງເອີຍ ກະເປັນເງິນບາດກະປະມານ 14,000 15,000 ນີ້ແຫຼະເນາະ. ເຫັນທາງບ່າວບຸນເພິ່ນຊື້ໃຫ້ນ້ອງປັອບປີ້ ໂດຍ ພໍດີ 11 ລ້ານ ທັງຫຼົບທັງຕະປົງຕະປູມັນນັ້ນແຫຼະເນາະ. ເປັນເຮືອນຫຼັງຄ່ອນຂ້າງໃຫຍ່ແດ່ ມັນກະມີໝ່ອງຫຼົບໝ່ອງຫຍັງຫຼາຍນະ ຄົບເບິດເລີຍວ່າຊັ້ນຊະ ໂດຍ ເນາະ 11 ລ້ານກີບເດີພີ່ນ້ອງເນາະ. ກະຊິໄປແຈ້ງນ້ອງເພິ່ນກ່ອນມື້ນີ້ ຂ່າວດີມາເລື້ອຍໆ ພີ່ນ້ອງເອີຍ ຄືວ່າຄືຊິພຽງພໍແລ້ວນະບາດນີ້ ຄືຊິໄດ້ແລ້ວເນາະ. ຄຳວ່າຂາດ 25 ລ້ານ 25 ລ້ານເນາະ. ແມ່ນ ໂດຍ ກະນຳບ່າວຈັນຕອນນີ້ ຄຳວ່າລວບລວມທັງເບິດເລີຍກະຊິມີຢູ່ 47 ລ້ານ ໂດຍ ເນາະ ສະເພາະນຳບ່າວຈັນ ແລ້ວກະນຳບ່າວເຜິ້ງເຄີຍຫຼ້າກະ 2 ລ້ານ 2 ລ້ານ ເປັນຊິ ກໍຊິໄດ້ແຕ່ຕີນເສົາຫັ້ນແຫຼະພີ່ນ້ອງເນາະ. ໂດຍ ລາວວ່າໄດ້ເລີຍເດ້ ເນາະ ໄດ້ແລ້ວ ຖາມລາວມື້ເຊົ້ານີ້. ໂອ້ ຄັກແລ້ວຊະ. ແລ້ວແລ້ວ ລາວວ່າມີແຕ່ອັນໄປແກ່ເອົາໂລດ ລາວວ່າ ພີ່ນ້ອງເອີຍ. ດຽວຈັ່ງມາມອບໃຫ້ເພິ່ນ ວ່າຕອນຄ່ຳພຸ້ນແຫຼະຊະ. ຊ່ວຍກັນຫາມລົງຈາກລົດແດ່ພີ່ນ້ອງເນາະ. ໂດຍ ໂດຍ ເສົາຕົ້ນໜຶ່ງກໍເບິ່ງຂອງເບົາອະ. ຍາວພິເສດອີກ. ໄດ້ຢູ່ດອກ ອັນນ້ອງກັບອັນນ້ອງທິງເພິ່ນຢູ່ມື້ນີ້. ເອົາ ດຽວຂຶ້ນໄປຫາເພິ່ນກ່ອນຊະ ບ່າວເຜິ້ງ. ໂດຍ ເກັບໄວ້ ເກັບໄວ້ພີ່ນ້ອງ ເອົາໄວ້ໃຊ້ຈ່າຍຍິບຍື່ນເບື້ອງຕົ້ນເດີ. ໂດຍ ໂດຍ ຊື້ເຂົ້າຕົ້ມຂະໜົມໃຫ້ເຄສ ຊ່ວຍເຫຼືອພີ່ນ້ອງເອີຍເນາະ. ເປັນກຳລັງໃຈແມ່ເພິ່ນກໍໄດ້ ຂໍຂອບໃຈແມ່ເພິ່ນຫຼາຍໆເນາະ ພີ່ນ້ອງເນາະ. ໄປ ດຽວ ໂອ້ຍ ຍັງອັນນີ້ພີ່ນ້ອງເອີຍເນາະ ໂພດອີ່ຫຼີນີ້ ໄປບໍ່ແລ້ວນີ້ພີ່ນ້ອງເອີຍ. ອໍໂທ້ ປານໂສກປານເຫວກໍບໍ່ປານອັນນີ້ເນາະ. ອໍໂທ້ ໜັກກວ່າເກົ່າມື້ນີ້ພີ່ນ້ອງ ໜັກກວ່າເກົ່າເດີເນາະ. ພີ່ນ້ອງເອີຍ ທາງນີ້ກໍ ປາໂທ້ ເພິ່ນແກ່ສາຍຢາງ ເພິ່ນມາເກັບໄວ້ອັນນີ້ເນາະ. ປາໂທ້ ມັນຊິຄ່ອຍແຂງໄປເທື່ອລະໜ້ອຍເດີ. ຕອນແລກນີ້ມັນຊິອ່ອນຢູ່ ແຕ່ວ່າບາດມັນຖືກແດດຖືກນັ້ນໄປ ມັນຊິຄ່ອຍແຂງໄປເອງມັນ. ປຶບ ປາໂທ້ ແຮງຍາວບັດແຮງໜັກເນາະ. ໃຊ່ລະ ເນາະ ກະຖືວ່າຈັ້ນຈໍ້ລໍເຂົ້າມາເຕັມທີ່ແລ້ວພີ່ນ້ອງເອີຍເນາະ. ພີ່ ທາງຕູ້ພໍ່ເພິ່ນ ສະບາຍດີພໍ່ເນາະ. ເປັນນີ້ໃດ ເປັນນີ້ໃດເນາະ ມື້ນີ້ກະຕຽມລໍຮັບໄມ້ອີກເດີ ຈັກໜ້ອຍເພິ່ນມາຮອດເນາະ. ຈັກໜ້ອຍຈັກຊິແມ່ນຍາມໃດແຫຼະ ເພິ່ນກໍຟ້າຝົນຕົກທາງນັ້ນວ່າຊັ້ນ. ທາງບ້ານອັນວ່າ ທາງອັນວ່າພຸ້ນແຫຼະພີ່ນ້ອງເອີຍ ບ້ານອີ່ຫຍັງເນາະເພິ່ນຢູ່ນະ ເລີຍບ້ານວັງຄູນໄປອີກ ເລີຍອັນນັ້ນລົງໄປພຸ້ນເນາະ. ໄກເຕີບຢູ່ ແລະ ມື້ອື່ນເດີພໍ່ເນາະ ບອກພີ່ບອກນ້ອງ ບອກຍາດອັນຕິພີ່ນ້ອງເຈົ້າຫັ້ນແຫຼະ ບອກອັນນ້ອງທິງນ້ອງທັນ ໃຫ້ຢູ່ເຮືອນ ເພາະວ່າຊິພາກັນຮື້ເຮືອນມື້ອື່ນ. ໄດ້ບໍ່? ໄດ້. ບໍ່ໄດ້ຄະລຳຫຍັງບໍ່? ບໍ່ໄດ້ຄະລຳ. ບໍ່ໄດ້ຜິດ ບໍ່ໄດ້ຫຍັງບໍ່? ບໍ່ໄດ້ຖືຫຍັງບໍ່? ຖືແລ້ວ ຈ້ຳ ເຮົາຈ້ຳໄກ່ເຮົາມາຕົວໜຶ່ງກໍໄດ້ນະ. ເອີ້ນບອກເພິ່ນແລ້ວກະຊິມ້າງເຮືອນເນາະ. ຂອບມົກຂອບໃຈເພິ່ນນັ້ນແຫຼະ ທີ່ວ່າໃຫ້ໝ່ອງຊົນໝ່ອງເຊົາແຕ່ເທົ່າໃດປີເນາະ. ໄດ້ໃໝ່ແລ້ວກໍບໍ່ລືມເກົ່າຫັ້ນແຫຼະເນາະ. ຢູ່ນຳປາກນຳຄໍເຮົາຄືເກົ່າແຫຼະ. ເອີ້ນບອກເພິ່ນ ພີ່ນ້ອງເອີຍ ບໍ່ໃຫ້ຄົນອ່ອນນອນຍໍເນາະ ໃຫ້ມ້າງເຮືອນຫຼັງເກົ່າໄປຢູ່ເຮືອນໃໝ່ວ່າຊັ້ນຊະ ມື້ອື່ນເນາະ. ດຽວພວກລູກມາຈັ່ງພາກັນມ້າງເນາະ ຊ່ວງຊ່ຳນີ້ແຫຼະຈັ່ງມ້າງ. ມື້ອື່ນເນາະ ບອກ ມັນບໍ່ຫຼາຍຄົນກໍໄດ້ດອກ ເຮືອນເຈົ້າບໍ່ໄດ້ໃຫຍ່ ມີແຕ່ນ້ອງທິງນ້ອງທັນຫັ້ນກັບຜູ້ໃດ ນຳຜູ້ໃດທີ່ເຈົ້າເອີ້ນບອກເພິ່ນ ໝູ່ນ້ອງທັນນ້ອງຫຍັງຈັກຄົນສອງຄົນ ມາຈັບຊ່ອຍກັນເນາະ. ເກັບໄວ້ແລ້ວບໍ່ເຂົ້າຂອງ? ບາງສ່ວນ. ບໍ່ຍາກນະ ເຄື່ອງບໍ່ຫຼາຍ ມັນບໍ່ໄດ້ຫຼາຍເນາະ. ໂທ້ ພີ່ນ້ອງເອີຍ ເກັບມາໄດ້ ຫາໃສ່ເປົາມາແລ້ວ. ໃສ ລົງມາພີ້ ລົງມາພີ້. ທາງຕູ້ແມ່ເພິ່ນກິນເຂົ້າບໍ່? ລົງມາພີ້ ຊິຖາມນີ້ ວ້າຍ ມີຫຍັງອັນສູ່ຄົນກິນມື້ອື່ນ ເພິ່ນມາມ້າງເຮືອນຊ່ອຍໄດ້ນີ້ເນາະ. ຫາໜໍ່ໄມ້ຕົ້ມໄວ້ຫຼາຍໆເດີ. ເຂົ້ານີ້ມີຢູ່ ເຂົ້າເນາະ. ຖາມນ້ອງລັງແຫຼະມື້ວານນີ້ ພີ່ນ້ອງເອີຍເນາະ. ນ້ອງລັງເພິ່ນບອກວ່າ ເຂົ້ານີ້ບໍ່ເຄີຍຂາດຈັກເທື່ອລາວວ່າ ກະຊິເບິດນີ້ເຮົາຊື້ໂລດລາວວ່າເນາະ ແມ່ນບໍ່? ກໍບໍ່ເຄີຍ ເຂົາຫາໜໍ່ໄມ້ນຳໝອກຫັ້ນແຫຼະ. ເພາະວ່າເຂົ້າຈຳເປັນເນາະ ເນາະແມ່ເນາະ. ຂາດບໍ່ໄດ້ ຫິວໂຕນີ້ເນາະ. ເຮືອນຊານນີ້ມັນຮົ່ວ ເຮົາທົນໄດ້ຢູ່ ໂອ້ ໄດ້ຢູ່ ແຕ່ວ່າຫິວເຂົ້ານີ້ທົນບໍ່ໄດ້. ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມີແຕ່ມື້ອື່ນເນາະ ເຈົ້າເກັບເອົາໝໍ້ແຫກແຕກກະໂປະອີ່ຫຍັງເຈົ້າຫັ້ນແຫຼະ. ເງິນຫ້າງເອົາໄວ້ໃສ? ກໍໃນເງິນຫ້າງຈະໄດ້ແຫຼະເຮືອນ. ເນາະ ເຈົ້າວ່າ ມີແຕ່ເຮືອນເຈ້ຍກໍຍັງບໍ່ໄດ້. ເຈົ້າວ່າມີເງິນຫ້າງສອດໄວ້ນຳແຜ່ນນຳຝາ ເກັບໄວ້ເດີ ຂ້ອຍເກັບເອົາໄດ໋ມື້ອື່ນ. ຂ້ອຍເຫັນຂ້ອຍເອົາໄດ໋. ເວົ້າຫຍອກແມ່ເພິ່ນ ເຈົ້າ ເນາະ. ຮອດມື້ຮອດວັນແລ້ວພີ່ນ້ອງເອີຍເນາະ ກະງົບເດີ ຊິມາແຈ້ງງົບເດີ. ແຈ້ງວ່າຄືຊິພຽງພໍແລ້ວ ໃນການເຮັດເຮືອນບາດນີ້ເນາະ. ເພິ່ນຮ່ວມສົມທົບມາຫຼາຍຄົນເນາະ. ສ້າງໄດ້ ສ້າງກໍໄດ້ແລ້ວບໍ່? ໄດ້ແລ້ວ ດຽວຊິພາມາເອງດອກຊ່າງ. ຊິເອີ້ນເພິ່ນມາຊ່ວງຄ່ຳນີ້ແຫຼະ ຊິໃຫ້ເພິ່ນມາເບິ່ງ. ມີຊ່າງມາຖາມບໍ່? ບໍ່ ບໍ່ມີບໍ່? ບ່າວຈັນມີຊ່າງປະຈຳຢູ່ແລ້ວ. ເພິ່ນເຮັດງາມ ໄວເນາະ ລະອຽດ ເຮືອນກໍບໍ່ຮົ່ວ. ຢາກໄດ້ຊ່າງທີ່ດີນະມາເຮັດໃຫ້ເນາະ ເພາະວ່າໄດ້ ແລ້ວແຕ່ລູກກັນແຫຼະ. ໄດ້ເຮັດເຮືອນແລ້ວມັນກໍຢາກໃຫ້ມັນງາມ ໄດ້ຢາກໃຫ້ມັນອອກມາດີເນາະ. ໃຫ້ມັນສົມກັບ ດີໃຈເນາະ ດີໃຈ. ຊ່າງເພິ່ນບໍ່ໄດ້ ຊ່າງເພິ່ນປະຈຳຢູ່ນີ້ເລີຍບໍ່? ເພິ່ນເມືອແຫຼະ ຄ່ຳມາແຫຼະເມືອ ຕື່ນມາແຫຼະມາ ເຂົ້ານ້ຳເພິ່ນເອົາມາເອງເດີ. ມີແຕ່ຊຸມເຈົ້າຫາແນວຢູ່ແນວກິນໃຫ້ເພິ່ນນະພໍ. ຄັນໄດ້ແບບວ່າໄດ້ໝາກພິກກໍຕຳໝາກພິກ ໄດ້ໜໍ່ໄມ້ເອົາໜໍ່ໄມ້. ໄດ້ປູໄດ້ປາໄດ້ກົບໄດ້ຂຽດກໍເອົາໃຫ້ເພິ່ນບໍ່ຍາກ. ແຕ່ວ່າເຂົ້ານະເພິ່ນຖືມາຢູ່ແລ້ວ. ເອົ້າ ມາອີກແລ້ວນີ້. ໂອ້ ພີ່ນ້ອງເອີຍເນາະ ຕາຍ ຕາຍ ຕາຍບາດນີ້. ຂອງເວົ້າຍັງບໍ່ທັນຂາດຄຳຊ້ຳ ພີ່ນ້ອງເອີຍເນາະ. ມາອີກແລ້ວຝົນນີ້ ໃຊ້ສະນ້ອງລັງເດ້ເນາະ. ໂທ້ ໄປເບິ່ງຫັ້ນເບິ່ງກ່ອນ ພີ່ນ້ອງເອີຍເນາະ. ປາເປັນຈັ່ງໃດ ປາຕາຍບໍ່? ຕາຍຢູ່ ຕາຍກໍບໍ່ຫຼາຍ. ໄຄແດ່ແລ້ວບາດນີ້ເນາະ. ມັນນອກນ້ຳ ເຫັນປ້າລຸງເພິ່ນບອກຫຼາຍຄົນວ່າມັນຝົນຕົກ ນອກນ້ຳຝົນ. ບໍ່ເຊື່ອແລ້ວ. ຖ້າມັນແດດນະບໍ່ເປັນຫຍັງເພິ່ນວ່າ. ປ້າລຸງເພິ່ນງອກຕາຍຫຼາຍ ເນາະ. ໂອ້ ຕາຍແທ້ ຕາຍທຳມະດາ. ເບິ່ງ ໄປເບິ່ງນ້ອງເພິ່ນອີກກ່ອນ ພີ່ນ້ອງເອີຍເນາະ. ເພິ່ນເປັນຈັ່ງໃດ ເພິ່ນເຮັດໄປສັງຢູ່ມື້ນີ້ເນາະ. ມາແຈ້ງຂ່າວດີນ້ອງເພິ່ນອີກກ່ອນ ພີ່ນ້ອງເອີຍເນາະ. ພໍດີມີທາງແມ່ເພິ່ນຮ່ວມມາອີກ11 ລ້ານ ພີ່ນ້ອງເອີຍເນາະ ມື້ນີ້. ໃສ ເຮັດຫຍັງຢູ່ເນາະນີ້ເນາະ ສາວນ້ອຍເພິ່ນນີ້ ພີ່ນ້ອງເອີຍ. ສະບາຍດີເນາະ. ເຮັດອີ່ສັງ? ຫຶ? ເຮັດຫຍັງຢູ່? ນີ້ບໍ່? ລ້າງຫ້ອງນ້ຳແຫຼະ. ລ້າງຫ້ອງນ້ຳ? ໂດຍ. ເອົາຫຍັງລ້າງຫ້ອງນ້ຳ? ນີ້ແຫຼະ. ເອົາໂຕນີ້? ເອົາໂຕນີ້ກໍໄດ້. ໂອ້ ມັນບໍ່ມີແນວລ້າງນະ. ມັນບໍ່ມີແນວລ້າງ. ໂດຍ. ເອີຍ ພີ່ນ້ອງເອີຍເນາະ ເອົາສັນໄລລ້າງຫ້ອງນ້ຳ. ໂອ້ ມັນຕ້ອງມີນ້ຳຢາມັນຕ່າງຫາກຢູ່ເນາະ. ດຽວມື້ໜ້າລາວເວົ້າ ຊິຊື້ມາຝາກເດີເນາະ. ໂດຍ. ບໍ່ໄດ້ໄປລ້ຽງງົວບໍ່ມື້ນີ້? ບໍ່. ໃຜໄປລ້ຽງມື້ນີ້? ນ້ອງທາງ. ໂດຍ. ໂອ້ ເພິ່ນໃສ່ເສື້ອ ຊື້ເສື້ອໃໝ່ບໍ່ນີ້ ຫຼືວ່າເສື້ອເຈົ້າແຕ່ເກົ່າ? ບໍ່ ເສື້ອອັນນັ້ນນະ ເສື້ອຍາດພີ່ນ້ອງຂ້ອຍ. ບໍ່? ໂດຍ. ເພິ່ນເອົາໃຫ້? ໝູ່ຮັກຫັ້ນນະ. ໝູ່ຮັກໝູ່ແພງ. ໂດຍ. ເພິ່ນແບ່ງໃຫ້. ໂດຍ. ເພິ່ນແບບວ່າເພິ່ນກໍພາຂ້ອຍແບບໄປເຮັດວຽກຫັ້ນນະ ແຕ່ວ່າຂ້ອຍບໍ່ໄປ. ເອົ້າ ເປັນຫຍັງ? ຂ້ອຍຢ້ານນະ. ເຮັດວຽກຢູ່ໃສ? ລາວຄືກັນແຫຼະ. ລາວບອກວ່າລາວຢາກເອົາເຈົ້າໄປເຮັດວຽກນຳ. ໂດຍ. ອໍ ໄກບໍ່ເຮືອນລາວ ບ້ານລາວຢູ່ໃສ? ໄກແຫຼະ. ໂອ້ ຢ້ານບັດນີ້ບໍ່ກ້າໄປ. ໂດຍ. ແບບວ່າເປັນເອື້ອຍອັນນັ້ນນະ. ເອື້ອຍພໍ່ຂ້ອຍຫັ້ນນະ. ໂອ້ ເປັນປ້າເນາະ ເປັນລຸງເປັນປ້າ ແຕ່ວ່າເພິ່ນຍັງເອົາໄປຢູ່ນຳຢູ່. ແຕ່ວ່າເຈົ້າຍັງຢາກຢູ່ນຳພໍ່ນຳແມ່ກ່ອນເນາະ. ໂດຍ. ຂ້ອຍເປັນຄົນຢ້ານ ພໍ່ແມ່ບໍ່ໄດ້ອະນຸຍາດໃຫ້ໄປຫັ້ນນະ. ກໍເລີຍບໍ່ໄປເນາະ. ໂດຍ. ໂອ້ ພີ່ນ້ອງເອີຍ ເອົາ ໄດ້ເຮືອນໄດ້ຊານສາກ່ອນ ຈັ່ງຊິຫາອາຊີບໃຫ້ເດີເນາະ. ໂດຍ. ຢາກລ້ຽງຢູ່ບໍ່ແບ້? ແບ້ອະໄລ ໄດ້ງົວກະບໍ່ມີຄົນລ້ຽງແລ້ວ. ເຈົ້າລຳພັງລ້ຽງງົວນີ້ກໍພໍແຮງເລີຍເນາະ. ໂດຍ. ແມ່ນບໍ່ ຂ້ອຍເຫັນມື້ນີ້ຖາມຢູ່ເຮືອນນ້ອງປັອບປີ້ເພິ່ນ ແບ້ເປັນລາຄາເນາະ ໂຕໜຶ່ງ3 ລ້ານ 4 ລ້ານ ແບ້ນະ. ງົວບໍ່? ບໍ່ ງົວນີ້ບໍ່ແພງເດ້ ງົວນະ ປະມານ3 ລ້ານ ເນາະ. ງົວນະບໍ່ສ່ຳຮອດແບ້ຊ້ຳ. ໂອ້ ແບ້ເປັນລາຄາເດີເນາະ. ຖ້າເປັນໄປໄດ້ນີ້ ນ້ອງເພິ່ນລ້ຽງແບ້ນີ້ ໂອ້ ໄດ້ດີເດ້ນີ້. ແຕ່ວ່າແບ້ຕ້ອງເບິ່ງເນາະ ມັນຂີ້ດື້ເນາະ. ແຕ່ວ່າລ້ຽງແບ້ກັບງົວກໍຂ້ອຍລ້ຽງງົວ. ງົວລ້ຽງງ່າຍກວ່າ. ບໍ່ໄດ້ງ່າຍ ແຕ່ວ່າເພິ່ນນະເປັນ ບໍ່ໄດ້ໄປແບບ ມັນຂີ້ດື້ເນາະ. ນະ ຫັ້ນນະ ງົວຈັກແບ້ຈັກເປັນຫຍັງ. ແບ້ມັນລ້ຽງຍາກເນາະ. ໂດຍ ມັນຂຶ້ນເຮືອນ ຈັກໜ້ອຍມັນຂຶ້ນເຮືອນ. ຈັກໜ້ອຍມັນເຂົ້າຮົ້ວ ຈັກໜ້ອຍມັນຈົກຮົ້ວຈົກສວນເນາະ. ຕ້ອງເບິ່ງດີໆ ຫຼໍ່ເດ້ ແບ້ເດ້ ພີ່ນ້ອງເອີຍເນາະ. ມາພີ້ກ່ອນ ມາເຮືອນເຈົ້າພີ້ກ່ອນໄປ ພີ່ນ້ອງເອີຍ. ໃຫ້ໄປປະຢູ່ຫັ້ນ ບໍ່ໄດ້ປະ. ໂທ້ ພີ່ນ້ອງເອີຍເນາະ. ອັນນີ້ເບິ່ງຮູບເຮືອນຮູບຊານນ້ອງເພິ່ນໄວ້ເດີ ພີ່ນ້ອງເອີຍເນາະ. ຈື່ຈຳໄວ້ຢູ່ບໍ່ເນາະ? ມື້ອື່ນເນາະ ຫຼືວ່າມື້ອື່ນນີ້ ພີ່ນ້ອງເອີຍເນາະ ກະຊິໄດ້ຮື້ໄດ້ຖອນບ້ານຫຼັງນີ້ແລ້ວ ພີ່ນ້ອງເອີຍເນາະ. ພາບເຮືອນຫຼັງເກົ່ານີ້ກະຊິບໍ່ໄດ້ເຫັນແລ້ວເດ້ບາດນີ້ ນ້ອງລັງເອີຍເນາະ. ໂດຍ. ພ້ອມແລ້ວບໍ່? ພ້ອມແລ້ວ ເນາະ. ມື້ອື່ນເດີ ມື້ອື່ນຊິພາມ້າງເຮືອນເນາະ. ມື້ແລງນີ້ນອນກອດເພິ່ນໃຫ້ຄັກໆ ມື້ແລງນີ້ເຈົ້ານອນກອດເພິ່ນຄັກໆເນາະ ແລ້ວກໍນຸບເພິ່ນ ກາບເພິ່ນນຳເດີ ທີ່ໃຫ້ເຈົ້າຊົນເຈົ້າເຊົາມາຈົນໃຫຍ່ເນາະ. ຕັ້ງແຕ່ນ້ອຍໆ ຜູ້ເຈົ້າຢູ່ຫຼັງນີ້ເນາະ ແມ່ນບໍ່? ຕັ້ງແຕ່ນ້ອງເພິ່ນນ້ອຍພຸ້ນບໍ່? ຄືຖອດມາໃນເຮືອນ ຍັງບໍ່ທັນໄດ້ຢູ່. ວ່າບໍ່ແມ່ນນະ ຂ້ອຍຍັງນ້ອຍໆ ອັນນັ້ນ ບໍ່ແມ່ນໃນຂອດເຮືອນນີ້ເດ້ ຂ້ອຍຈຳໄດ້ຢູ່ເດ້. ເຮືອນນີ້ນະ ຂ້ອຍໃຫຍ່ແລ້ວ. ເຈົ້າໃຫຍ່ແລ້ວເພິ່ນຈັ່ງປຸກເຮືອນຫຼັງນີ້ເນາະ. ໂດຍ ຂ້ອຍຮູ້ຄວາມແລ້ວ. ທຳມະດາ ນີ້ທຳມະດາ. ສ່ຳນ້ອງເລີຍແທ້ເນາະ. ສ່ຳບໍ່ນ້ອງເລີຍ? ຂ້ອຍຈຳໄດ້ນະ. ສ່ຳນ້ອງເລີຍໄດ້ບໍ່? ສ່ຳນີ້ບໍ່? ເຮືອນອັນນັ້ນຍັງເຫຼືອຫຼັງນີ້ຫັ້ນນະ ເຮືອນແຕ່ເກົ່າຫັ້ນນະ. ຂ້ອຍຈື່ໄດ້ນະ. ຈະຢູ່ພີ້ບໍ່? ໂດຍ ແຕ່ວ່າມັນລົ້ມແລ້ວນະ ພາຍຸ. ພາຍຸພັດ ຕັ້ງແຕ່ເຮືອນຢູ່ພີ້ແຕ່ກ່ອນເນາະ. ໂດຍ ຂ້ອຍເຮືອນຢູ່ນີ້ ບໍ່ແມ່ນເຮືອນນີ້ຫັ້ນນະ. ຈຳໄດ້ຢູ່. ໄປອີກນະ. ສະແດງວ່າປະມານ 10 ປີແລ້ວເຮືອນຫຼັງນີ້ເນາະ. ປະມານນີ້ເນາະ ປະມານ 10 ປີ ພີ່ນ້ອງ ເພາະວ່າເຮືອນນ້ອງເພິ່ນຕອນນີ້ 13 14 ກະຊ່ວງໃນຕອນນັ້ນນ້ອງເພິ່ນກະຊິຢູ່ປະມານ 4 ປີ 5 ປີເນາະ. ໂດຍ ຊ່ວງນີ້ແຫຼະເນາະ. ໂດຍ ກະຊິປະມານ 10 ປີແລ້ວເຮືອນຫຼັງນີ້. ຂ້ອຍ ມື້ນີ້ໄດ້ຂ້ອຍຈຳໄດ້ ເພາະວ່າຂ້ອຍຄິດໄປຄິດມາ ໂອ້ ບໍ່ແມ່ນເດ້ ຊີ້ນະ. ຂ້ອຍກໍເລີຍຖາມຊາວບ້ານນີ້ວ່າ ຂ້ອຍຂອດເຮືອນນີ້ບໍ່ ເຂົາວ່າບໍ່ແມ່ນ. ຂ້ອຍກໍເລີຍຈຳໄດ້ວ່າ ນັ້ນແຫຼະເນາະ ເພິ່ນຈຶ່ງເວົ້າວ່າ ໃຫ້ເຈົ້ານະ ຄ່ອຍໆ ບໍ່ຕ້ອງອາຍເນາະ ຄ່ອຍເວົ້າ ຄ່ອຍເຂົ້າສັງຄົມ ດຽວເຈົ້າກໍຊິເປັນຄົນມີຄວາມຈຳດີເນາະ. ແນວທີ່ເຮົາຄິດບໍ່ໄດ້ ເຮົາກໍຊິຄິດໄດ້ ຖ້າເຮົາອາຍ ມັນຄິດຫຍັງບໍ່ໄດ້ແລ້ວ ລືມເບິດເລີຍເນາະ. ອັນນີ້ເຮົາເຂົ້າໝູ່ເຂົ້າພວກ ເຂົ້າແຂກເຂົ້າຄົນໄດ້. ໂອ້ຍ ເຊື່ອວ່າເຈົ້ານີ້ເປັນຄົນສະຫຼາດຫຼັກແຫຼມເດ້ ໃນພາຍພາກໜ້າເນາະ. ແຕ່ວ່າຕອນນີ້ນ້ອງເພິ່ນຍັງອາຍຢູ່ເນາະ. ມັນກໍເລີຍເຮັດໃຫ້ເຮົາລືມໄປເບິດນະ. ນີ້ນ້ອງເພິ່ນ ຕະກີ້ນ້ອງເພິ່ນຍັງຄິດບໍ່ໄດ້ອອກຊ້ຳນີ້ເນາະ ວ່າຕົວເອງເກີດຢູ່ພຸ້ນເນາະ. ຫາກໍຄິດໄດ້ນີ້ຫວາ. ໂດຍ ຫາຄິດໄດ້ຢູ່ ເພາະວ່າເຮົາຖາມຄົນບ້ານນີ້ວ່າ ຂ້ອຍເກີດຢູ່ບ້ານໃດນະ ເພາະວ່າຂ້ອຍເຮັດເຮືອນຫຼັງນີ້ ຂ້ອຍຈຳໄດ້ເລີຍ. ແມ່ນແຫຼະຊັ້ນພີ່ນ້ອງເອີຍເນາະ. ມື້ແລງຕຽມໂຕນອນກອດເພິ່ນໃຫ້ອຸ່ນໆ. ໂດຍ ຊິໄດ້ເປັນມື້ສຸດທ້າຍແລ້ວເດ້. ໄປຊິຖ່າຍຮູບໄວ້ໄດ້. ຖ່າຍຮູບໄວ້ເດີ. ໂດຍ ໄປຖ່າຍຢູ່ພຸ້ນ ຢູ່ກາງທາງພຸ້ນ. ຖ່າຍຮູບໄວ້ເດີ. ຖ່າຍຮູບຫຼັງເກົ່ານີ້ໄວ້ ໄວ້ເບິ່ງໃຫ້ລູກໃຫ້ຫຼານເບິ່ງ. ນີ້ເຮືອນແມ່ ເຮືອນແມ່ຕະກີ້ຫຼັງນ້ອຍໆ ແລ້ວກໍມີອ້າຍດຳໆໜ້າສິວມາເຮັດໃຫ້ເດີ. ບອກ ມີອ້າຍອັນພໍ່ລຸງໜ້າສິວ ໜ້າກະດຳ. ຄືກັນແລ້ວກໍວ່າ ມາເຮັດ ມາຊ່ອຍແມ່ເຮັດເຮືອນ ກໍໄດ້ເຮືອນງາມຊັ້ນເດີ. ໂດຍ ບອກເພິ່ນເດີເນາະ ບາດອະນາຄົດເນາະ ເຮັດຫຍັງເນາະ. ເອົາເນາະ ແຈ້ງນ້ອງເພິ່ນໄວ້ຊະ ມື້ອື່ນເນາະ ຊິເປັນພາບເຮືອນພາບຊານນ້ອງເພິ່ນຄັ້ງສຸດທ້າຍ. ຊິໄດ້ມ້າງແລ້ວພີ່ນ້ອງເອີຍເນາະ ຊິໄດ້ຢູ່ນຳນ້ອງເພິ່ນແຄ່ມື້ຄືນມື້ແລງນີ້ແຫຼະ. ມື້ອື່ນນີ້ຊິໄດ້ພາກັນຮື້ແລ້ວ ຊິໄປເຮັດກະຕູບຢູ່ຫັ້ນເນາະ ພໍໄດ້ໃຫ້ພໍ່ກັບແມ່ນອນ ເພາະວ່າທາງນ້ອງເພິ່ນນະຊິໄປນອນຢູ່ນຳນ້ອງພໍ່ຫຍອງ ພີ່ນ້ອງເອີຍເນາະ. ໄປຂໍນອນຢູ່ພຸ້ນກ່ອນ ພໍສ້າງເຮືອນແລ້ວເນາະ. ທາງນ້ອງທັນກໍຊິໄປນອນຢູ່ນຳນ້ອງທິງກ່ອນເນາະ. ນ້ອງພລືກັບແມ່ພໍ່ນອນໄດ້ຢູ່ດອກ ເພາະວ່າ ຮະ ພໍ່ໄປນອນໃສ? ໃນຫ້ອງນ້ຳ ຫ້ອງນ້ຳ ໄປນອນຫ້ອງນ້ຳ. ໂອ້ ວ່າດອກ ໃຫ້ລາວໄປນອນຢູ່ຫ້ອງນ້ຳ. ຢູ່ເຄື່ອງນະ ຢູ່ຫ້ອງນ້ຳນະ. ເຄື່ອງກິນນະເຫັນ ເນາະ ເຄື່ອງຄົວເຄື່ອງຫຍັງເອົາໄປໄວ້ຫັ້ນເບິດແລ້ວ. ໄປໄວ້. ໂອ້ ມັນກໍເຂົ້າຫ້ອງນ້ຳບໍ່ໄດ້ແລ້ວ ຊ່າງມານີ້ເພິ່ນກໍຢາກເຂົ້າຫ້ອງນ້ຳເດ້. ໃຫ້ເພິ່ນໄປເຂົ້າຢູ່ ໄປເຂົ້າຢູ່ໄວ້ ໃຫ້ເພິ່ນໄປເຂົ້າຢູ່ເຮືອນນ້ອງທິງເນາະ ເວລາເຂົ້າຫ້ອງນ້ຳເນາະ. ເອົາເກັບໄວ້ຫັ້ນກ່ອນກໍໄດ້ ເປັນເຄື່ອງເປັນຂອງເຈົ້າ. ແລ້ວກໍນີ້ເອົາແປ້ນເອົາຫຍັງມັນມາປູຢູ່ນີ້ ແລ້ວກໍຈັ່ງເຮັດເນາະ. ມ້າງປຸບແລ້ວຕ້ອງໄດ້ເຮັດໃຫ້ມັນແລ້ວເດ້ ຈັ່ງຊິ ຄັນບໍ່ແລ້ວແລ້ວນອນບໍ່ໄດ້ເດ້ເນາະ. ຫາຄົນມາຊ່ອຍເດີ ມື້ອື່ນເດີ. ໂດຍ ນ້ອງລັງເດີ. ໝູ່ເຈົ້າກໍຫາມາເຮັດຢູ່ເຮັດກິນຊ່ອຍເພິ່ນເດີ ມື້ອື່ນເນາະ. ບອກເພິ່ນແລ້ວ ເພິ່ນບໍ່ມາ ຈັກຊິເຮັດແນວໃດຄືກັນແຫຼະ. ໂອເຄ ພີ່ນ້ອງເອີຍເນາະ ມີແຕ່ມື້ນີ້ອ້າຍມາແຈ້ງຍອດສົມທົບອີກກ່ອນເນາະ. ໂດຍ ມີມາເພີ່ມອີກເດ້. ຢາກເຫັນຢູ່ ຢາກຫົວ. ເນາະ ເພາະວ່າແມ່ຜູ້ທີ່ເປີດຮ້ານຄ້າໃຫ້ເຈົ້ານັ້ນແຫຼະເນາະ ຜູ້ທີ່ເພິ່ນມອບອັນເຂົ້າຂອງໃຫ້ເຈົ້າມື້ວານນີ້ແຫຼະ ເພິ່ນຮ່ວມສົມທົບມາອີກເນາະ 11 ລ້ານ. ງົບໃນການເຮັດເຮືອນ ເດ້ ງົບໃນການເຮັດເຮືອນເຈົ້ານີ້ແຫຼະເນາະ. ຈັກຊິ ເພິ່ນວ່າຢາກໃຫ້ເປັນພາກສ່ວນໂຕສັງກະສີເນາະ ແມ່ເພິ່ນຢາກເອົາພາກສ່ວນສັງກະສີ ກະແລ້ວແຕ່ພີ່ນ້ອງເອີຍເນາະ ມີຫຼາຍຄົນເນາະ ສົມທົບເຂົ້າມາ ມີເອື້ອຍໃຈດີເນາະ ຫຼັກໆແລ້ວແມ່ນເອື້ອຍໃຈດີ ເພິ່ນກໍບໍ່ອອກນາມອີກ ອັນນັ້ນກໍໄດ້ພີ່ນ້ອງເອີຍເນາະ ຈາກທາງຕ່າງປະເທດ ເພິ່ນຮ່ວມສົມທົບມາ 2,000 ຫຼຽນ ອັນນັ້ນພີ່ນ້ອງເອີຍ ເປັນເຈົ້າພາບໃຫຍ່ກໍວ່າແມ່ນເນາະ. ແລ້ວກໍຕໍ່ມາມີທາງພໍ່ໃຈດີເນາະ ເພິ່ນບໍ່ປະສົງອອກນາມອີກ ອັນນີ້ກະເນາະ 6 ລ້ານ 6 ລ້ານ 5 ແລ້ວກໍພໍ່ທອມมี่ນີ້ 13 ລ້ານ ພໍ່ທອມมี่ນີ້ພີ່ນ້ອງເອີຍເນາະ. ແລ້ວກະລ່າສຸດ ສຸດຫຼ້ານີ້ກະມີທາງແມ່ໃຈດີເນາະ ບໍ່ອອກຊື່ອອກສຽງອີກພີ່ນ້ອງ 11 ລ້ານເດີເນາະ. ຄືຊິເກືອບວ່າ ຄືຊິໃກ້ຊິພໍແລ້ວເຮືອນບາດນີ້ເນາະ ມີແຕ່ໃຫ້ຊ່າງເພິ່ນມາລົງມືເລີຍ. ດຽວຊິພາຊ່າງເພິ່ນມາເບິ່ງມື້ແລງເດີ. ມື້ອື່ນເຮົາຈັ່ງມາມ້າງເຮືອນກ່ອນ ແປງທີ່ແປງທາງ ເອົາຕົ້ນໄມ້ຕົ້ນຕອກອອກເບິດພຸ້ນແຫຼະ ຈັ່ງໃຫ້ຊ່າງເພິ່ນມາເຮັດພີ່ນ້ອງເອີຍເນາະ. ດີໃຈເນາະ. ໂດຍ ດີໃຈແຮງແລ້ວທີ່ໄດ້ຄົບນະ. ເອົາ ຂອບໃຈແມ່ໃຈບຸນເພິ່ນອີກແດ່. ໃຈລະ ຂອບໃຈເດີ ຂອບໃຈເດີ ທີ່ໄດ້ສົມທົບເງິນໃຫ້ລູກ. ແລ້ວກໍຂໍໃຫ້ແມ່ຢູ່ດີມີແຮງ ລວຍເນາະ. ເດີ ເອົາໄປຍັງ ຂ້ອຍຊິດີໃຈຈົນເວົ້າບໍ່ອອກຊັ້ນນະ. ໂອເຄ ພີ່ນ້ອງ ໃຈຫຼາຍໆເດີ. ໂດຍ ໂດຍເນາະ. ໂອ້ ເກັ່ງຢູ່ເດ້ເນາະ ໄດ້ແລ້ວສ່ຳນີ້ເດ້ເນາະ. ເອົາສ່ຳນີ້ເດີ ມື້ໜ້າຈື່ສ່ຳນີ້ໄດ້ເດີ. ໂດຍ ເນາະ ເພາະວ່າອັນນັ້ນນະ ຂ້ອຍແບບບໍ່ເຄີຍຄິດ ແຕ່ແມ່ບອກວ່າໃຫ້ຈຳໄວ້ເດີ. ກໍເລີ່ມແບບວ່າຄິດເລີຍ ຄິດໄປຄິດມາ ກໍຍັງໄງໜ້ອຍໜຶ່ງເນາະ. ເນາະ ມັນຊິຍາກຫຍັງເນາະ. ແຕ່ວ່າຂ້ອຍກໍຍັງຮູ້ສຶກ ຍັງຕື່ນເຕັ້ນເນາະ. ເພາະວ່າບໍ່ເຄີຍໄດ້ແບບນີ້ຈັກເທື່ອ. ກໍເລີຍເວົ້າບໍ່ຄ່ອຍອອກເນາະ. ເພາະຂ້ອຍເປັນຄົນບໍ່ປາກນະ ບໍ່ມີມັກເວົ້ານະ. ອ່ະ ພີ່ນ້ອງເອີຍ ກະອ້າຍກໍດີໃຈນຳເນາະ ເຫັນເຈົ້າພັດທະນາເກັ່ງຂຶ້ນແບບນີ້ກໍດີໃຈ ພີ່ນ້ອງເອີຍ. ປ້າລຸງແຕ່ລະຄົນເນາະ ລຸ້ນສຽງເວົ້າເຈົ້າເນາະ. ໂດຍ ເພິ່ນ ເວລາເຈົ້າຊິບອກຊິເວົ້າຫຍັງນັ້ນ ເພິ່ນລຸ້ນວ່າເຈົ້າຊິເວົ້າໄດ້ບໍ່ເນາະ ເພິ່ນແບບກັ້ນໃຈນຳ ແບບວ່າ ລາວຊິເວົ້າຫຍັງເດ້ ລາວຊິເວົ້າແນວໃດເນາະຫັ້ນນະ. ເນາະ ເອົາ ພີ່ນ້ອງ ເປັນອອກຈາກໃຈນ້ອງເພິ່ນເນາະ. ເອົາ ໄປກ່ອນ ສຳລັບຄລິບນີ້ ມີແຕ່ເຈີກັນ ດຽວລໍຮັບໄມ້ເດີ ໄມ້ກຳລັງເດີນທາງມາ ແບກໄມ້ອີກແລ້ວມື້ນີ້ເນາະ. ເອົາ ສະບາຍດີເນາະ. ຂອບໃຈຫຼາຍໆເດີຊັ້ນເນາະ ພີ່ນ້ອງເນາະ. ກະດີໃຈນຳນ້ອງເພິ່ນ ພີ່ນ້ອງເອີຍ. ເກືອບວ່າຊິຄົບແລ້ວແຫຼະເນາະ ເກືອບຄົບເລີຍເດ້ນີ້. ຄຳວ່າຂາດກະຍັງເລັກໆນ້ອຍໆນີ້ແຫຼະ ພີ່ນ້ອງເອີຍ. ເອົາ ຕິດຕາມເບິ່ງນຳກັນເດີເນາະ ວ່າໄມ້ຕອກມັນຊິພົງຊິພໍຈັ່ງໃດ ກະຂຶ້ນຢູ່ກັບຊ່າງເນາະ. ງົບນີ້ທາງບ່າວຈັນກໍແຈ້ງໄປຕາມທີ່ແມ່ເພິ່ນເນາະ ພີ່ນ້ອງເນາະ ສົມທົບມາອີກ 11 ລ້ານ ຮອບນີ້ ພີ່ນ້ອງເອີຍ. ກໍຕ້ອງຂໍຂອບພະຄຸນເດີເນາະ ຜູ້ໃຫຍ່ໃຈດີທຸກໆທ່ານເດີ ທີ່ຮ່ວມສົມທົບງົບໃນການສ້າງບ້ານນ້ອງເພິ່ນເນາະ. ມີແຕ່ລຸ້ນກັນມື້ອື່ນມາມ້າງ ພີ່ນ້ອງເອີຍ ພາຊ່າງມາເບິ່ງ ແລ້ວກໍລໍໄມ້ມື້ນີ້ເນາະ. ໄປກ່ອນ ຄລິບນີ້ ພີ່ນ້ອງເອີຍເນາະ. ສະບາຍດີເດີ ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ.